ລາວ-ຈີນ ສັນຍາຮ່ວມມືເປີດຕະຫຼາດສົ່ງອອກໝາກຖົ່ວລຽນໄປຈີນ. ວັນທີ 13 ພະຈິກ 2025 ຜ່ານມານີ້, ທ່ານ ກິແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະຜູ້ແທນຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈາກບັນດາກົມວິຊາການທີ່ກ່ຽວຂ້ອງຂອງກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງສາທາລະນະສຸກ, ກະຊວງການຕ່າງປະເທດ ໄດ້ເຂົ້າຮ່ວມພົບກັບທ່ານ ເຈົ້າເຊິງຫຼຽນ ຮອງລັດຖະມົນຕີອົງການຄຸ້ມຄອງພາສີແຫ່ງສາທາລະນະລັດປະຊາຊົນຈີນ ພ້ອມດ້ວຍກົມກ່ຽວຂ້ອງເຂົ້າຮ່ວມ. ການພົບປະສອງຝ່າຍດັ່ງກ່າວ ໄດ້ຈັດຂຶ້ນໃນລະຫວ່າງການເຂົ້າຮ່ວມກອງປະຊຸມລັດຖະມົນຕີອາຊຽນ-ຈີນ ກ່ຽວກັບວຽກງານສຸຂານາໄມ ແລະ ສຸຂານາໄມພືດຄັ້ງທີ 9 ທີ່ນະຄອນຊົງຊິງ ສາທາລະນະລັດປະຊາຊົນຈີນ. ການພົບປະສອງຝ່າຍດັ່ງກ່າວ ໂດຍມີຈຸດປະສົງເພື່ອປຶກສາຫາລື ເປີດຕະຫຼາດການນຳເຂົ້າສິນຄ້າກະສິກຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄປສາທາລະນະລັດປະຊາຊົນຈີນ ພາຍໃຕ້ສັນຍາດ້ານສຸຂານາໄມ ແລະ ສຸຂານາໄມພືດ, ເຊິ່ງປັດຈຸບັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສຳເລັດການເຈລະຈາ ເພື່ອເປີດຕະຫຼາດການນຳເຂົ້າສິນຄ້າກະສິກຳ ຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ໄປສາທາລະນະລັດປະຊາຊົນຈີນ ໂດຍການເຊັນສັນຍາ SPS ສຳເລັດແລ້ວຈຳນວນ 39 ລາຍການ, ພືດ 35 ລາຍການ, ສັດ ແລະ ຜະລິດຕະພັນສັດ ສີ່ລາຍການ ແລະ ກຳລັງສືບຕໍ່ເຈລະຈາເພື່ອສະເໜີໃຫ້ຝ່າຍຈີນສືບຕໍ່ພິຈາລະນາຕື່ມອີກຈຳນວນຫຼາຍລາຍການ. ໃນນັ້ນ, ອັນພົ້ນເດັ່ນແມ່ນໄດ້ປຶກສາຫາລືກ່ຽວກັບການເຊັນສັນຍາເປີດຕະຫຼາດສົ່ງອອກຜະລິດຕະພັນຊີ້ນງົວ ໃນຮູບແບບຊີ້ນແຊ່ແຂງ ແລະ ຊີ້ນສຸກ ໄປສາທາລະນະລັດປະຊາຊົນຈີນ, ເຊິ່ງຝ່າຍຈີນເຫັນດີຮັບໄປພິຈາລະນາຕາມການສະເໜີຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄາດວ່າຈະສາມາດເຊັນສັນຍາເປີດຕະຫຼາດສິນຄ້າກະສິກຳຕື່ມອີກໃນໄລຍະໄວໆນີ້. ການພົບປະໃນຄັ້ງນີ້ ທັງສອງຝ່າຍໄດ້ສຳເລັດການເຈລະຈາ ແລະ ໄດ້ລົງນາມເຊັນສັນຍາຮ່ວມກັນ ເພື່ອເປີດຕະຫຼາດການສົ່ງອອກໝາກຖົ່ວລຽນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ນຳເຂົ້າໄປສາທາລະນະລັດປະຊາຊົນຈີນ ພາຍໃຕ້ເງື່ອນໄຂທາງດ້ານສຸຂານາໄມ ແລະ ສຸຂານາໄມພືດ ເປັນລາຍການທີ 40. ສະນັ້ນ, ຕໍ່ຈາກນີ້, ການສົ່ງອອກຖົ່ວລຽນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄປສາທາລະນະລັດປະຊາຊົນຈີນ ແມ່ນສາມາດດຳເນີນການໄດ້, ແຕ່ການຈັດຕັ້ງປະຕິບັດຕົວຈິງ, ຜູ້ປະກອບການຕ້ອງໄດ້ປະຕິບັດຕາມລະບຽບ ແລະ ຂັ້ນຕອນທີ່ໄດ້ລະບຸໄວ້ໃນສັນຍາດັ່ງກ່າວຢ່າງເຂັ້ມງວດ.